ມີມາລະຍາດບໍ່? ກົດກິ່ງກ່ອນ. ອັນນີ້ແມ່ນເຮືອນນ້ອງເບວບໍ່? ໂດຍ. ອ້າວ ເຮືອນແມ່ລາວ ເຮືອນແມ່ລາວ. ກໍຄືວ່າໂດຍຊະ. ຮະ? ແມ່ເຖົ້າລາວຄືວ່າໂດຍຊັ້ນ. ແມ່ເຖົ້າ. ໂອ້ຍ ໄຂ່ແລ້ວ. ໂອ້ຍ ຂ້ອຍໄຂ່ແລ້ວຊະ. ໂດຍ. ອັນນີ້ບໍ່ຜູ້ສາວບາບີນະ? ລາວກໍໃສ່ ລາວໃສ່ຄົນນີ້ໄປນອນກັບແມ່ຂ້ອຍ. ບາບີມານອນເຝົ້າບໍ່ຄືນນີ້? ປ້ານອນອັນນັ້ນ. ເອົ້າ ປ້າບາບີ ສະບາຍດີ. ເຈົ້າເຮີ້ຍນະ ນັ່ງ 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 ນັ່ງ. ຄືອັນ ໂດຍ. ເຮົານີ້ບໍ່ໄດ້ໃສ່ ກໍເລີຍບໍ່ໄດ້ເຂົ້າໄປ. ໂດຍ. ບໍ່ຢາກໃສ່ນະ ມີເຫດຜົນ. ໂອ້ ຄະລຳບໍ່? ກໍບໍ່ໄດ້ຄະລຳເນາະ. ບໍ່ເດ້ ກໍຢ້ານວ່າຮີດມັນອັນ ຄະລຳ ກໍຄະລຳຫັ້ນແຫຼະ ໄດ້ບໍ່ ບ້ານເຮົາ. ໄດ້ ຄັນມີແພກໍຫຍິບໄດ້. ຈະຫຍິບເປັນບໍ່? ກໍບໍ່ລະ ມີແຕ່ຄັນຫຍິບແບບຫຍິບທຳມະດານີ້ໄດ້ ຫຍິບອັນນັ້ນ ຄະແນນຊື່ໆ ຫຍິບແພ ຫຍິບແບບສົ້ງແຕກດູບນີ້ກໍໄດ້ຢູ່ເນາະ. ໂດຍ ໄດ້ຢູ່. ໄປ ພາໄປເບິ່ງແດ່ໄປ ໄປ ພາໄປເບິ່ງເຮືອນເບິ່ງຊານເລີຍ ບໍ່ເຄີຍຈັກເທື່ອໄດ໋ພີ່ນ້ອງເອີຍເນາະ. ໂດຍ. ເຄີຍມາແຕ່ຕອນພໍ່ເພິ່ນເສຍພີ່ນ້ອງເອີຍເນາະ. ໂອ້ ຄືໄດ້ບໍ່? ຄືຊິບໍ່ລອດບໍ່? ຄືຢູ່. ໂອ້ ເປະແລ້ວ. ມັນບໍ່ຕິດປານໃດ ຄັນແພແບບນີ້ມັນບໍ່ຄ່ອຍຕິດ. ອໍ ມັນກໍຕິດຢູ່ ມັນຫາກເຈີດເນາະ. ແມ່ນ ເຮົາຍັງບໍ່ຊຳນານເດ້. ເອົາໃໝ່ ເອົາໃໝ່ ເອົາມັນຕິດເລີຍ. ໂອ້ຍ ເອົາແພຕົວໃໝ່ ເອົາແພໃໝ່ເບິ່ງກ່ອນພີ່ນ້ອງເອີຍ. ເຮັດເຂັມແມ່ຫັກເດີ. ຢ້ານຢູ່. ໄປເຊົານະ ໄປ. ໂອ້ຍ ໄປ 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 ໄປ. ຢ້ານເຂັມອີ່ແມ່ຫັກ. ເອົາ ໃຜຊັ້ນນີ້? ສະບາຍດີ. ໃຜຊັ້ນນີ້? ໃບເຕີຍ. ໃບເຕີຍ. ໂດຍ. ໂອ້ ສາວໃບເຕີຍ. ໃສ? ຕິງຕອງ ຕິງຕອງ. ພາກັນເຮັດຫຍັງເດພີ່ນ້ອງເອີຍເນາະ? ເຄາະປະຕູບໍ່? ຄົນມີມາລະຍາດບໍ່? ກົດກິ່ງກ່ອນ. ຕິງຕອງ. ອັນນີ້ແມ່ນເຮືອນນ້ອງເບວບໍ່? ໂດຍ. ອ້າວ ເຮືອນແມ່ລາວ ເຮືອນແມ່ລາວ. ກໍຄືວ່າໂດຍຊະ. ຮະ? ແມ່ເຖົ້າລາວຄືວ່າໂດຍຊັ້ນ. ແມ່ເຖົ້າ ເຮືອນແມ່ເຖົ້າ. ໂຕເປັນໃຜ? ສະບາຍດີເດີ. ສະບາຍດີ. ມາຢ້ຽມ ມາຢ້ຽມ. ອັນນີ້ມາຢ້ຽມ ມາຢ້ຽມຄົນປ່ວຍ. ຮະ? ບໍ່ ຕິດອັນອື່ນ ນ້ອງຊິກິນຫຍັງ? ຕິດອັນອື່ນ. ຕິດຫຍັງລະ ຕິດອັນອື່ນ? ເດ້ນ້ອງເດ້ ຄຸກເດ້ນີ້ນະ. ໂອ້ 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 ຢ່າເວົ້າກວ່າ ມັນຊິ ຢ້ານບໍ່? ຢ້ານບໍ່? ລູກພີ່ກໍໄປແຫຼະ. ເອົາມາກັນຕິ ຍົກເຂົ້າແລ້ວໝູ່ເປີດໃຫ້. ໄດ້ບໍ່ເຈັບ ບຸກບ້ານແຟນບ່າວພັດໄຊຄັ້ງແລກ. ຍັງບໍ່ທັນເຫັນນີ້ໄຂ່. ສະບາຍດີ. ໂດຍ. ມາ ລູກບໍ່ຍາວ ຕ້ອງມານຳພໍ່. ເປັນຈັ່ງໃດເຮີ້ຍ ກັບມາແລ້ວ? ກັບມາແລ້ວ ມາແຕ່ທາງກັນ. ໂດຍ ໂດຍ ໄປ ໄປ. ໄປ ຜູ້ໃສ່ເຈັດ. ສະບາຍດີແມ່. ສະບາຍດີເດີແມ່ເຖົ້າ. ໂດຍ. ໂດຍ. ໂອ້ ເຂົ້າເຮືອນຫຼັງນີ້ບໍ່? ແມ່ນ ອັນນີ້ເຮືອນນ້ອງເບວ ເຮືອນແມ່ນ້ອງເບວ. ມີສອງອັນບໍ່? ສອງແລ້ວ. ມື້ຄືນນີ້ບາບີມານອນໃນນີ້ບໍ່ນະ? ໂອ້ຍ ຊາດວ່າເນາະ. ລາວ ໃຄແຕ່ຍຸງບໍ່ຫາມລະ. ຄັນເຮົາບໍ່ມາຫາຍຸງຫາມ. ບໍ່? ອ້າວ ໃຄແຕ່ລະຕຸ້ຍແດ່ ຄະແນນຂ້ອຍນີ້ຄືຊິຫາມຢູ່ດອກ. ເຮືອນເນາະ. ໂດຍ. ຕຸ້ຍກັນຮຽບຮ້ອຍ ຍັງບໍ່ທັນໄດ້ສາບເນາະ ເຮືອນຊານເນາະ. ໂອ້ຍ ໃຊ່ແຫຼະ. ໄຂ່ບໍ່? ໂອ້ ກໍໃຊ່ແຫຼະ. ພີ່ນ້ອງເອີຍ ເຮືອນຊານລານແປ້ນເນາະ ພີ່ນ້ອງເນາະ. ໂດຍ. ບ່າວນິວກໍມາເປັນຄັ້ງທີສອງເດ້ນີ້. ບອກໄດ້ທາງໜ້າກ່ອນ ໂອເຄເນາະ. ໂບ ເອົາຜູ້ບ່າວລາວໃຕ້ມາຝາກ. ເອົ້າ ຢ່ານະເນາະ. ຕີກັນກັບບາບີເອົາອີກແລ້ວ. ລູກຊາຍບ່າວຍາວກັບນ້ອງຊາຍບ່າວຍາວໃສ່ກັນ. ຊາຍບໍ່ດີ. ເອີ ລູກຊາຍບໍ່ດີ ນ້ອງຊາຍບໍ່ຍາວ. ຍອມແລ້ວ ນົບກ່ອນນະ. ໃຫຍ່ພຸ້ນເນາະ. ໃຫຍ່. ແມ່ນສ່ຳເຮົານີ້ຄືຊິໄຫວຢູ່. ມາຖ້າທີມງານພີ່ນ້ອງເອີຍ ມານັ່ງ ຫຼິ້ນ ມາພັກມາເຊົາ ມານັ່ງຫຼິ້ນນັ່ງຫົວກັນຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ຈະອອກມາຈັກໂມງນະ. ເອົ້າ. ໃຊ້ນ້ອງເບວໄປໃສ? ເອີເນາະ ໝໍນີ້ມີລາສີຂຶ້ນເນາະ ໄປໄທມື້ດຽວສອງມື້ນີ້ກໍໄດ້. ເອີ ເປັນໄຂ້ກຳລັງອອກມາ. ເບວບໍ່ເປັນໄຂ້? ໄຂ້ອອກມາ. ໂອ້. ອັນນັ້ນໄດ້ຢູ່ ນ້ອງມັນໄດ້ຢູ່ ໄຂ້ຂຶ້ນນີ້ກັບມາຮອດປຶບ ໄຂ້ປັບເມື່ອວານນີ້. ໂດຍ. ແລ້ວຂ້ອຍເບິ່ງຢູ່ ຕອນນັ້ນ ໄປໄທເນາະ. ເອີ ຕອນນັ້ນຢາກໄປຫາ ເຊົາແລ້ວ ເຊົາແລ້ວ ມາຮອດເຮືອນ ຮອດບ້ານປຶບ ໄຂ້ປັບ. ໄຂ້ກໍເຊົາ ຢາກໄປໄທຊື່ໆ ດິ. ຖອດສະໂລມຢູ່ວ່າ ມື້ໄປຖອດສະໂລມໄປໄດ້. ບໍ່? ເຊົາຈັກຫ້ອງ? ຮະ? ເຊົາຈັກຫ້ອງ? ສາມຫ້ອງ ເນາະ. ລຽບຮ້ອຍ. ເອົາມາຫຍັງອັນນີ້? ສະບາຍດີ. ໂອ້ຍ ໄຂ່ ໂອ້ຍ ເອີ ໄຂ່ແລ້ວ. ໂດຍ. ອັນນີ້ບໍ່ຜູ້ສາວບອບບີ້ນະ? ແລ້ວກໍໃສ່ ແລ້ວໃສ່ຄົນນີ້ມານອນກັບແມ່ຂ້ອຍ. ບອບບີ້ມານອນເຝົ້າບໍ່ຄືນນີ້? ປ້ານອນອັນນັ້ນ. ເອົ້າ ປ້າບອບບີ້ ສະບາຍດີ. ຈັ່ງນີ້ນະ ນັ່ງ ນັ່ງ ນັ່ງ. ຄືອັນ ໄປນັ່ງແລ້ວຈັ່ງ. ນັ່ງແລ້ວ ເດ້ນີ້ແຟນບ່າວພັດໄຊ ວ່າບໍ່ເຄີຍເຫັນຈັກເທື່ອ. ນັ່ງແມ່ ນັ່ງແມ່. ຜູ້ບ່າວລາວໃຕ້ ເຮັດບາບຫົວໃຈຂອງອ້າຍແທ້ເດ. ນັ່ງ ນັ່ງ ນັ່ງແມ່ ນັ່ງແມ່ ຕະກູ້ ຕະກູ້. ຕຽງກະພໍດີກະເທີນໜ້ອຍເນາະ. ເອີ ເບິດຢູ່. ລູກເຂີຍກໍເຮັດໃຫ້ໃໝ່ນີ້ກວ່າ ໃຫ້ມັນກວ້າງໆ. ອ້າວ ໄດ້ອັນ ເຕີຍເພິ່ນບໍ່ຢູ່ເນາະ ເຫັນເຕີຍຊິມັກອີກບໍ່ຈັກໝໍນີ້ເນາະ. ຫຼານຂ້ອຍບໍ່ຈັກ. ເພິ່ນມາແຕ່ໃສ? ຮະ? ມາ ມາໄດ້ກິນເຂົ້າ ມາໄດ້ກິນເຂົ້າຢູ່ທາງແບ່ງປີ້ງໄກ່. ເປັນຈັ່ງໃດເຮີ້ຍ? ໝໍນັ້ນນະ ເປັນຈັ່ງໃດຄືວ່າເປັນໄຂ້ເປັນໜາວ? ແມ່ນ ໄຂ້ເລືອດອອກ. ໄຂ້ເລືອດອອກ. ແມ່ນ. ເລືອດກໍອອກ ຢາງກໍອອກບາດນີ້ພີ່ນ້ອງເອີຍ. ຊ່ວງນີ້ແຫຼະ. ເອົາ ຮັກສາສຸຂະພາບເດີພີ່ນ້ອງເອີຍເນາະ. ຈັບເດີ ຮຽບຮ້ອຍ. ຕໍ່ໄປ. ໂອ້ ອັນນີ້ບໍ່ ເຮືອນຢູ່ໃນນີ້ນຳກັນບໍ່ນີ້? ໂອ້ ເອີ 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 ເຮືອນແມ່ເຖົ້າ ແຕ່ອີ່ຕົນເນາະ ເຫັນບ່າວລີຖ່າຍລົງ ລາວໄປເກັບອັນຂອງເກົ່າກັບລູກລາວຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ຖາມເພິ່ນບໍ່? ກໍດຽວຈັກໜ້ອຍຈັ່ງວ່າກັນເນາະ. ເອົາເປັນຢ່າງໆໄປກ່ອນ. ໂດຍ. ເປັນໃດບໍ່ເຈັບ? ເອົາ ເຫັນແລ້ວບໍ່ແຟນບ່າວພັດໄຊ? ເຫັນແລ້ວ. ເຫັນຮຽບຮ້ອຍ. ແນະນຳໂຕແມ່ ບ່າວເຈັບ ນັກຮ້ອງຊື່ດັງເດີ. ຄືແນວນີ້ເນາະພີ່ນ້ອງເນາະ ທາງທີມງານເຮົານະເຂົ້າໄປຮຽນບ້ານບໍ່ຕຽງເບິດແລ້ວເນາະ. ໂດຍ. ຄຸຍກັນຖ້າເດີ. ໂດຍ. ເຂົ້າບ້ານບໍ່ຕຽງເບິດແລ້ວ ແຕ່ວ່າບ່າວເຈັບນີ້ເພິ່ນບໍ່ໄດ້ເຂົ້າເນາະພີ່ນ້ອງເນາະ. ເພິ່ນກໍມີເຫດຜົນຂອງເພິ່ນທີ່ວ່າບໍ່ໄດ້ເຂົ້າໄປເນາະພີ່ນ້ອງເນາະ. ຖາມເບິ່ງ ຖາມລາວເບິ່ງ. ເປັນແນວໃດ ເຫດຜົນ? ເປັນແນວໃດ? ສວຍ. ອໍ ສວຍເລີຍບໍ່ໄດ້ໄປ. ເຈົ້າເວົ້າປີ້ນໄປປີ້ນມາໄດ້ບໍ່ເຈັບເອີຍ. ແມ່ນ ກໍຕື່ນສວຍ ແລ້ວກໍເຮົາບໍ່ໄດ້ໃສ່ບາດນຳເພິ່ນ. ອໍ ມື້ເຊົ້ານີ້ທີມງານເຂົ້າໄປໃສ່ບາດ. ແມ່ນ. ໂດຍ. ເຮົານີ້ບໍ່ໄດ້ໃສ່ ກໍເລີຍບໍ່ໄດ້ເຂົ້າໄປ. ໂດຍ. ບໍ່ຢາກໃສ່ນະ ມີເຫດຜົນ. ໂອ້ ຄະລຳບໍ່? ກໍບໍ່ໄດ້ຄະລຳເນາະ. ບໍ່ເດ້ ກໍຢ້ານວ່າຮີດມັນອັນ ຄະລຳຫັ້ນນະ. ກໍຄະລຳຫັ້ນແຫຼະ ບ້ານເຮົາເອີ້ນວ່າມັນຄະລຳ. ເພາະວ່າເຈົ້າ ຄືເວົ້າໃນຊ່ອງບ່າວຍາວກະ ແມ່ນ ສາສະໜາຜີເນາະ. ແມ່ນ. ກະໝາຍຄວາມວ່າຄະລຳ. ກໍນັ້ນແຫຼະ ກໍຈັ່ງ ເຂົາເອີ້ນວ່າຄະລຳ. ເອີ ບໍ່ຮູ້ອີ່ຫຼີໄດ໋ ຄືວ່າ ໂດຍ ສາສະໜາພຸດຄືກັນ. ໂດຍ. ບ່າວເຈັບນີ້ສາສະໜາຜີ. ສາສະໜາຜີ. ເຫັນຜີຕະຫຼອດເດ້. ເຮົານີ້ກໍເປັນຜີໄປຈັກ ນ້ອງເບວບໍ່ສະບາຍກໍໄປນອນກ່ອນກໍໄດ້ລະ. ໂດຍ ໂດຍ. ໄປພັກຜ່ອນກໍໄດ້ເບວໄປ. ອັນ ຕາລອຍວາກໆວາກໆຢູ່ຍັງ. ຂໍຕົວພັກຜ່ອນກ່ອນ. ໂດຍ. ນ້ອງໂບນ້ອງຫຍັງກະ ເຈົ້າມີແນວຄຸຍນຳເພິ່ນບໍ່? ກໍບໍ່ມີແຫຼະ ແຟນເພິ່ນບໍ່ມາ. ບໍ່ ເວົ້າແລ້ວກໍຕົກລົງເປັນແຟນກັນແລ້ວບໍ່? ກໍຖາມເບິ່ງ ຮະ ເສີບເບິ່ງ. ບໍ່. ຍັງ. ເອົາ ເວົ້າ ຍັງລົມກັນຢູ່. ເວົ້ານຳອ້າຍ ບັດຜູ້ຊາຍເວົ້າວ່າ ບໍ່ຕິ ບໍ່ນະ ຈັກໜ້ອຍບ່າວນິວຈະຈີບອີກເດ້ນະ. ຢ່າໄດ້ ຢ່າມາລາວຂ້ອຍ. ຮັກຈິງຫວັງແຕ່ງແນ່ລາວວ່າ. ຮັກຈິງຫວັງແຕ່ງ ທາງນີ້ລະວ່າຍັງບໍ່ໄດ້ເປັນແຟນຕິ. ບີບໍ່ຢູ່ເນາະ ບີໄປ ບີບໍ່ຢູ່ແລ້ວ ເວົ້າໄປແນວໃໝ່ບໍ່? ໄປສາຍຟ້າ ເຄື່ອງແບບສາຍຟ້າ. ພີ່ນ້ອງເອີຍເນາະ ກະເວົ້າງ່າຍກັນ ຍັງເລີ່ມເປັນຄູ່ຈິ້ນກັນເນາະ ເພິ່ນຍັງໂອ້ລົມ ກັນຢູ່ ເບິ່ງກັນໄປເນາະ ພີ່ນ້ອງເນາະ. ເບິ່ງໂຕກັນ ຍັງບໍ່ທັນວ່າເປັນແຟນ ເພາະວ່າ ໂດຍ ຄູ່ຈິ້ນຫັ້ນແຫຼະ ຄືເວົ້າຫັ້ນແຫຼະ. ໂດຍ ທາງ FC ຫຼາຍຄູ່ຫຼາຍຄົນກໍໃຫ້ຄວາມສົນໃຈມາຫຼາຍເນາະ ພີ່ນ້ອງເນາະ. ບ່າວບີ້ ສາວໂບ ພີ່ນ້ອງເອີຍ ບີ້ໂບ ບີ້ໂບ ຮູ້ຈັກໃນນາມບີ້ໂບ. ມື້ເຊົ້ານີ້ຄືວ່າ ມື້ຄືນນີ້ຊວນກັນໄປໃສ່ບາດ ບໍ່ເຫັນຈັກຄົນ. ຢ່າເວົ້ານະ ກັບບ່າວບີ້ນະ. ບໍ່ ຜູ້ສາວເພິ່ນໄດ້ຊວນໄປໃສ່ບາດບໍ່? ບໍ່ ໄປຢູ່ບໍ່ເຊົ້ານີ້? ບໍ່ໄດ້ໄປ. ຮະ? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປຊ້ຳ. ເປັນຈັ່ງໃດຄືບໍ່ໄປ? ມີເຫດຜົນ. ມີເຫດຜົນ. ໂອ້ ນ້ອງມີເຫດຜົນ. ມີເຫດຜົນອີກເນາະ. ໄປບໍ່ໄດ້ ຖືສາສະໜາຜີ. ວ່າຖືສາສະໜາຜີຄືກັນບໍ່? ເຫັນເຫດຜົນແນວໃດ? ນ້ອງນອນຕື່ນສວຍບໍ່? ບໍ່. ຮະ? ກໍຢາກໄປຢູ່ ແຕ່ມັນໄປບໍ່ໄດ້. ລຸກບໍ່ຂຶ້ນ. ໃສອືຫຍັງອັນນີ້? ໄປບໍ່ ນ້ອງໄປບໍ່? ເຮົານີ້ ເຮົາກໍໜ້າຊິບໍ່ໄດ້ໄປ ເພາະວ່າຊິແລ່ນເມືອເຮືອນ ຄ່ຳແລ້ວຕິ. ແມ່ນ ພໍດີກະເທີນ. ບໍ່ໄປບໍ່? ໄປພາທີມງານເພິ່ນໄປເລາະທຳບຸນນຳກັນ. ຢູ່ໃສ? ຈັ່ງວ່າ ລໍລູກພີ່ຢູ່ເດ້. ອໍ ໂດຍ ອັນນີ້ນີ້ ແລ້ວຍັງວ່າຊິເຄຍວຽກ ຍັງບໍ່ໄດ້ແລ້ວຊ້ຳ ຍັງເຮັດນັ້ນເຮັດນີ້. ເອົາ ເວົ້າແລ້ວກໍເປັນຈັ່ງໃດ ທາງແມ່ເຈົ້າໄປຝັ່ງໄທມາ? ກະໄປຖືກມື້ເພິ່ນຢຸດ ຖືກວັນຢຸດວ່າຊັ້ນຊະ ວັນຢຸດ ກະຄ້າຍໆແບບວ່າວັນ ອັນ ເພິ່ນພັກລາຊະການບໍ່? ພັກລາຊະການ ແລ້ວກະບຸນແດ່ນີ້ແຫຼະ ເຂົ້າພັນສາ. ໂດຍ ກໍບໍ່ຮູ້ເດ້ ຢ້ານວ່າບໍ່ຮູ້ ກໍຕັ້ງໃຈໄປວ່າວັນທີ 27 ຊິອອກເດີນທາງ. ໂດຍ ໄປພໍດີຮອດຂອນແກ່ນປຶບ ເຂົ້າໄປອ່ານເບິ່ງຄອມເມັນ FC ເພິ່ນວ່າ ບ່າວ ນ້ອງວັດໄຊມາຖືກວັນຢຸດເລີຍ ເພິ່ນວ່າ ຢຸດຍາວອີກດ້ວຍ 3 ວັນ. ໂດຍ ເສຍເວລາຊັ້ນເນາະ. ແມ່ນ ຄະແນນວ່າຢຸດນຳມື້ຫາ ຍັງວ່າ ຖ້າໄດ້ ຍາວ ແນມກ້ອງແດ່ ຄະແນນວ່າຢຸດນຳມື້ຫາ ເຮົາຖ້າໄດ້ຫັ້ນນະ. ອັນນີ້ເພິ່ນຢຸດຄານ ພຸດ ພະຫັດ ບັດນີ້ວັນສຸກນີ້ຖາມໝໍ ໝໍທົ່ວໄປຫັ້ນນະ. ໂດຍ ຖາມໝໍທົ່ວໄປເພິ່ນເວົ້າວ່າ ບໍ່ຮູ້ວ່າໝໍໃຫຍ່ຊິເຂົ້າບໍ່. ເວົ້າງ່າຍເພິ່ນໄດ້ຢຸດແຫຼະເນາະ. ແມ່ນ ສ່ຽງ ຄັນເຂົ້າ ຄັນແນ່ໆກໍວັນຈັນເນາະ. ແມ່ນ ຈັກຊິທັນຫຼືບໍ່. ໂດຍ ຈັກຊິທັນເພິ່ນຫຼືບໍ່ ເພາະວ່າເພິ່ນ ຄັນເຂົ້າກໍເຂົ້າເຄິ່ງມື້. ໂດຍ ແລ້ວວັນທີເສົາອາທິດເພິ່ນກໍພັກອີກຫັ້ນນະ ມັນກໍເລີຍວ່າ ເອົ້າ ແນວໃດກໍແນວແລ້ວວ່າ ກັບເມືອຕັ້ງຫຼັກກ່ອນ. ແລ້ວມື້ໃດໄປໃໝ່ ວັນຈັນບໍ່? ກໍວ່າວັນອາທິດນີ້ແຫຼະ. ໄປວັນອາທິດອີກ. ໂດຍ ເພາະວ່າ ວັນຈັນ ວັນອາທິດ ວ່າໄງ ວັນອາທິດເນາະ ເດີນທາງອີກ. ແມ່ນ ວັນອາທິດນີ້ຊິໄປໃໝ່ ເພາະວ່າວັນທີ່ແລ້ວວ່າຊິໄປວັນທີ 10 ເພາະວ່າທາງປ້າເພິ່ນຊິພາຄົນໄປອີ່ຫຍັງເພິ່ນນີ້ແຫຼະ ກໍບໍ່ໄດ້ຖາມລະອຽດ. ໂອ້ ໄປນຳປ້າເນາະ. ແມ່ນ ຄ້າຍໆ ແຕ່ວ່າເປັນລົດສ່ວນໂຕເນາະ. ແມ່ນ ລົດສ່ວນໂຕ ມັນກໍຊິໄດ້ຫານນ້ຳມັນກັນ ແຕ່ວ່າຄັນໄປແຕ່ເຮົາກໍມັນກໍອັນນັ້ນແຫຼະ. ທີແລກເພິ່ນວ່າຊິໄປວັນທີ 10 ແຕ່ວ່າຢ້ານແມ່ເພິ່ນ ຢ້ານມັນແຕກ. ໂດຍ ຢ້ານມັນແຕກ ແລ້ວກໍບວກວັນທີ 10 ນີ້ ຢ້ານໝໍເພິ່ນຊິຢຸດອີກ. ໄປເບິ່ງໃນປະຕິທິນໃນປະເທດໄທຫັ້ນແຫຼະ ປະຕິທິນໄທນະ ວັນທີ ວັນຢຸດລາຊະການຫຍັງເພິ່ນເນາະ. ວັນທີ 12 ວັນທີ 12 ນີ້ໜ້າຈະເປັນວັນແມ່ຄືວັນພໍ່ນີ້ແຫຼະ. ໜ້າຈະຢຸດທົ່ວປະເທດ ເພິ່ນວ່ານະ. ໂດຍ ຄັນຊິແມ່ນໄດ໋ກະ ລາຊະການວະ ວ່າໄດ້ກັນເນາະ. ແມ່ນ ໂດຍ ກໍເລີຍວ່າກັບມາ ບໍ່ທັນໄດ້ກວດຊ້ຳ. ທີແລກວ່າຢາກ ບໍ່ທັນໄດ້ເຮັດຫຍັງຊ້ຳ ຍັງບໍ່ທັນໄດ້ເຮັດຫຍັງ ໄປເສຍທ່ຽວເນາະ ວ່າງ່າຍ ບ້ານເຮົາເວົ້າເນາະ. ແມ່ນ ໄປແລ້ວກະຕື່ນເຊົ້າມາມື້ໃໝ່ ກັບແມ່ກໍພາເພິ່ນເຂົ້າໄປກວດ ໝໍເພິ່ນວ່າໝໍໃຫຍ່ເພິ່ນບໍ່ໄດ້ເຂົ້າ ເພິ່ນຢຸດ. ອໍ ກໍເລີຍວ່າມີແຕ່ກວດທົ່ວໄປ. ໂດຍ ມີແຕ່ໝໍທົ່ວໄປແບບວ່າກວດຫັ້ນນະ ມັນກໍຢ້ານມັນບໍ່ຄັກ. ກະຢາກຕັ້ງໃຈວ່າຊິໄປກວດ ປຶກສາໝໍໃຫຍ່ນຳເນາະ. ແມ່ນ ວ່າງ່າຍ ຢາກປຶກສາໝໍໃຫຍ່ ຢາກໄປກວດຮູ້ວ່າມັນແມ່ນແທ້ບໍ່ ມັນເປັນອັນນີ້ແທ້ ໂດຍ 100% ແລະເພິ່ນວ່າຢາກໃຫ້ຮູ້ວ່າມື້ນັດຜ່າເລີຍຫັ້ນນະ. ໂດຍ ເພາະວ່າຕັ້ງໃຈໄປຜ່າຢູ່ແລ້ວນະ ກໍໝັ້ນໃຈ ຕຽມໃຈໄປແລ້ວນະເນາະ. ແມ່ນ ໝັ້ນໃຈ 100% ແຫຼະວ່າຈັ່ງໃດກໍເປັນໂລກນີ້. ໂດຍ ຈັ່ງໃດມັນກໍຕ້ອງໄດ້ຜ່າຢູ່ແຫຼະ. ຄືວ່າໄງ ເຮົາຮູ້ແລ້ວນະ. ແມ່ນ ຮູ້ແລ້ວ ມີແຕ່ເຮົາຢາກພົບໝໍໃຫຍ່ ແລະໃຫ້ເພິ່ນນັດມື້ ປຶກສາ ຜ່າຕັດ ແລະນັດມື້ໃສ່ແລ້ວນະເນາະ. ແມ່ນໆ ຂຶ້ນຄຽງແລ້ວນະ ພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍໃຫ້ປອດໄພເດີ ຂຶ້ນໄປຮອບນີ້ ໂດຍ ໃຫ້ໄດ້ກວດໄວໆ ໃຫ້ໄດ້ຜ່າຕັດໄວໆຫັ້ນແຫຼະ. ທາງທີມງານກໍເບິ່ງຢູ່ ເບິ່ງຄລິບ ຕິດຕາມເບິ່ງຄລິບຢູ່ວ່າ ໂອ້ຍ ໄປຮອດມື້ແລກວ່າອີ່ຫຍັງ ອີ່ຫຍັງເກາະ ຂ່າວຮ້າຍບໍ່ ຫຼືຂ່າວຫຍັງ ໂດຍ ເຈົ້າ ໄປ ຂ່າວຮ້າຍ ຍ້ອນວ່າຄວາມບໍ່ຮູ້ນີ້ແຫຼະ ພີ່ນ້ອງເນາະ. ເຮົາກະ ເພາະວ່ານ້ອງປາໄຊກໍບໍ່ມີເວລາຊິໄດ້ອັດຄລິບ ແບບວ່າທີແລກວ່າຊິແຈ້ງບອກ FC ວ່າຊິໄປມື້ນີ້ ໂດຍ ແຕ່ມື້ນັ້ນສອງມື້ລຽນຫາມັນໂພດ ເດິກຄູ່ມື້ກັບເພື່ອນກໍໄດ້ ເລີຍບໍ່ມີເວລາຊິໄດ້ອັດຄລິບເຮັດຄລິບ. ເຂົ້າໃຈ ເຂົ້າໃຈ. ຄັນແມ່ນແບບວ່າເຮົາອັດຄລິບລ່ວງໜ້າ FC ເພິ່ນຄືຊິຄອມເມັນບອກ ຄືຊິບອກແຫຼະເນາະ. ແມ່ນ ເຮົາກໍຊິບໍ່ໄດ້ເສຍເວລາໄປ. ແມ່ນລະ. ແຕ່ວ່າ ເອົາ ຈັ່ງໃດກໍສູ້ໆເນາະ. ຕາມໄປ ທ່ຽວ ມາທາງນີ້ກ່ອນ. ໂດຍ ໂດຍ. ຫຍັງບໍ່ ຮະ? ສຽງ ມາແຮງເດ້ເນາະ ຊ່ວງນີ້ເນາະ. ອັນນີ້ກໍທາງນັ້ນ. ຈັກຊິຖາມຫຍັງມາແຫຼະກະ ຮະ? ບີບໍ່ຢູ່ ຈັກຊິຖາມຫຍັງ. ຖາມໄປເລີຍ. ໄປຮອດໃສແລ້ວ ເລື່ອງຄວາມຮົງຄວາມຮັກ? ມັນເວົ້າຍາກເລີຍ ຄັນຖາມແຕ່ລະຄົນເພິ່ນ. ຍັງບໍ່ປານໃດ. ຄືເຫັນໜ້າ ຄືວ່ານັ້ນບໍ່? ຊິຕົກລົງອັນນັ້ນອີ່ບໍ່ນີ້ ຄືວ່າແມ່ນຜູ້ນີ້ຢູ່ບໍ່? ໃຫ້ລູກພຸ້ນລະ. ຍັງບໍ່ຮູ້ເທື່ອ. ລົມກັນໄປກ່ອນເນາະ ເບິ່ງກັນໄປກ່ອນເນາະ. ໂອ້ ຢ້ານຫຼົງສະເໜ່ບໍ່ວີຢູ່ ຄຳເວົ້າຄຳວ່າລາວຫຼາຍເດ້ບໍ່ວີ. ຄາລົມເນາະ. ໂດຍ. ສຸດແລ້ວກັບບໍ່ວີເພິ່ນ. ໂອ້ ເຈີຄຳຄົມລາວເຂົ້າໄປ. ຄັນວ່າໝົດກໍຈົນຊັອກຕາຍພຸ້ນແລ້ວລະເວົ້າ. ແມ່ນ. ສັກແງກເຂົ້າ. ຄືນນີ້ນອນນີ້ຕິ ນອນອີ່ຫຼີບໍ່? ດຶງມາແລ້ວ. ໂອ້ ຮັກເຊື່ອຢູ່ ປົງຫົວຢູ່ໃສກໍນອນໝໍນີ້ ພີ່ນ້ອງເອີຍເນາະ. ເອົາເຮືອນເອົາເຫັນຕົວນີ້ກໍໄດ້. ໃຫ້ດຶງ ດຶງນະ. ນ້າສາວໄປທາງໃດຊະ? ຮ້ານນີ້ຮ້ານໃຜ? ດຶງເບິ່ງແມ່ນເຖົ້າ. ອັນນ່າໃສ່ ເອົາໄມເພິ່ນນີ້ ຮ້ານແມ່ເຖົ້າບໍ່? ໂດຍ. ແມ່ເຖົ້າແທ້ໆເຈົ້ານີ້? ໂດຍ. ອ້າຍຄິດວ່າຮ້ານແມ່ເຈົ້າ. ບໍ່ແມ່ນ. ແມ່ເພິ່ນໄປທາງໃດຊະ? ແມ່ໄປວຽກ. ໄປວຽກຢູ່ໂຮງງານຢາສູບບໍ່? ໂດຍ. ເພິ່ນເຮັດງານເນາະ ເຮັດງານໂຮງງານ ພີ່ນ້ອງເອີຍເນາະ ແມ່ເພິ່ນກໍໄດ້ ພີ່ນ້ອງເອີຍເນາະ. ເພິ່ນໄດ້ຄິດວ່າຊິພວງກັນທີເດີ. ໂບນີ້ຈັກປີລະ? 15. 15 ບໍ່? ຊິເຂົ້າ 16. ເອົາ ຄືໃຫຍ່ແທ້ບໍ່? ໂອ້ໂຫ 15 ຊິເຂົ້າ 16 ໜຶ່ງ. ໂດຍ. ໂອ້ ຄົນໃຫຍ່ເນາະຊະເນາະ. ບາບີ້ລະຈັກປີ? ບາບີ້ 20 21 ເນາະ ບາບີ້. ຮັບໄດ້ຢູ່ບໍ່ ຜູ້ບ່າວເຖົ້າກວ່າ? ຮະ? ໄດ້. ໄດ້. ນາງເອີຍ ຫ້ອງນ້ຳຢູ່ໃສ? ທາງຫຼັງ. ບໍ່ຮ້ອນປານໃດນະ. ມາແລ້ວກໍນ້ອງເພິ່ນກໍເອົານ້ຳມາຮັບ ພີ່ນ້ອງເອີຍເນາະ ກໍຂໍຂອບໃຈຫຼາຍໆ. ຮຽນຮອດ ມ.ໃດແລ້ວຊະ? ຊິຂຶ້ນ ມ.7 ປີນີ້. ຂຶ້ນ ມ.7 ປີນີ້. ໂດຍ. ໂອ້ ຮຽນເກັ່ງເດ້ຊະ ພີ່ນ້ອງເອີຍເນາະ. ເປັນເລກຂອງ ເປັນເລກຂອງເຈົ້າແລ້ວນະ. ເຮືອນຊານເຈົ້າແຕ່ກີ້ ສົມມຸດແມ່ບໍ່ໄດ້ໄປເຮັດໂຮງງານນີ້ ເພິ່ນປະກອບອາຊີບຫຍັງ? ເພິ່ນກະຫຍິບເຄື່ອງ. ຫຍິບເຄື່ອງ. ໂດຍ. ເສື້ອຜ້ານີ້ບໍ່? ແມ່ນ. ແບບເສື້ອຜ້າຫຍິບໃສ່ນີ້ກໍໄດ້ບໍ່? ໄດ້ ຄັນມີແພກະຫຍິບໄດ້. ຈະຫຍິບເປັນບໍ່? ກະບໍ່ລະ ມີແຕ່ຄັນຫຍິບແບບຫຍິບທຳມະດານີ້ໄດ້ ຫຍິບອັນນັ້ນ ຄະແນນຊື່ໆ ຫຍິບແພ ຫຍິບແບບສົ່ງແຕກດູບນີ້ກໍໄດ້ຢູ່ເນາະ. ໂດຍ ໄດ້ຢູ່. ໄປ ພາໄປເບິ່ງແດ່ໄປ. ໄປ. ພາໄປເບິ່ງເຮືອນເບິ່ງຊານເລີຍ ບໍ່ເຄີຍຈັກເທື່ອໄດ໋ ພີ່ນ້ອງເອີຍເນາະ. ໂດຍ. ເຄີຍມາແຕ່ຕອນພໍ່ເພິ່ນເສຍ ພີ່ນ້ອງເອີຍເນາະ. ອໍ ເອົ້າ ຄືໂບກແຕ່ເຄິ່ງດຽວອັນນີ້ບໍ່? ຮະ? ເງິນບໍ່ພໍ ເງິນບໍ່ພໍ ໂອ້ຍເນາະ ເງິນກໍຍັງບໍ່ແລ້ວ ຜູ້ຮູ້ແລ້ວກໍຍັງຈຸ່ງປົ່ງຢູ່ພີ່ນ້ອງ ຝົນບໍ່ພາບໍ່ໂບ? ບໍ່ ຢູ່ເທິງ ຫ້ອງໃຜຄືມາງາມແທ້ນີ້ ມີຮອດແຫວນບໍ່? ຫ້ອງສາວເບວ ຫ້ອງສາວເບວ ໂດຍ ເບິ່ງ ເບິ່ງ ພີ່ນ້ອງເອີຍ ຍ່າງມາເບິ່ງນີ້ກ່ອນ ເອົ້າ ເອົາ ໄດ້ຝານີ້ຝາດຽວອີ່ຫຼີບໍ່ນີ້? ໂດຍ ໂອ້ຍເນາະ ເອົາ ໄດ້ຝານີ້ຝາດຽວອີ່ຫຼີຊັ້ນນະພີ່ນ້ອງເອີຍ ໄປ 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 ໃຊ້ບ່ອນຫຍິບເຄື່ອງຫຍິບແພ ຮະ ກໍຢາກຫົກແດ່ເດີ ອັນນີ້ຫ້ອງສາວໂບ ຫ້ອງສາວໂມ ເບວ ເບວ ໂດຍ ອັນນີ້ຫ້ອງເຈົ້າບໍ່? ແມ່ນ ຫ້ອງແມ່ ແຕ່ແມ່ໃຫ້ນອນ ເອົາ ແມ່ເຈົ້ານອນໃສຊັ້ນ? ແມ່ນອນນອກ ນອນນອກແຫຼະ ໂດຍ ແຕ່ດຽວນີ້ອອກມານອນນອກເບິດ ເບິດທຸກຄົນເລີຍ ໂດຍ ຫຼານນະເດ ໂດຍ ໂອ້ ອັນນີ້ບໍ່ເຄື່ອງຫຍິບ? ໂດຍ ເດ ແມ່ເພິ່ນຫຍິບ ຫຍິບສິ້ນ ໂດຍ ເຈົ້າກໍເປັນບໍ່? ແບບ ໃຫ້ຫຍິບແບບນີ້ ເສັ້ນນີ້ນະ ສິ້ນນີ້ ບໍ່ເປັນແຫຼະ ແຕ່ແມ່ໃຫ້ຮຽນຢູ່ ຍັງບໍ່ທັນໄດ້ຮຽນນຳເພິ່ນ ໂດຍ ໂດຍ ລອງຫຍິບໃຫ້ເບິ່ງໄດ້ຢູ່ບໍ່? ຫຍິບແພເສດມັນກັນເນາະ ລອງຫຍິບແພເສດເບິ່ງດູ ໂອ້ ພີ່ນ້ອງເອີຍເນາະ ຫຍິບແພເສດສອງແຜ່ນໃຫ້ຕິດກັນເບິ່ງດູ. ລອງເບິ່ງພີ່ນ້ອງເອີຍເນາະ ສາວໂບ ບໍ່ໄດ້ຫຍິບ ບໍ່ໄດ້ຄ່ອຍຫຍິບ ບໍ່? ໂດຍ ມີແຕ່ແມ່. ໂອ້ ຄືໄດ້ບໍ່? ຄືຊິບໍ່ລອດບໍ່? ຄືຢູ່. ໂອ້ ໂອ້ ໃສ່ ເປະແລ້ວ ມັນບໍ່ຕິດປານໃດ ຄັນແພແບບນີ້ມັນບໍ່ຄ່ອຍຕິດ. ອໍ ມັນກະຕິດຢູ່ ມັນຫາກເຈີດເນາະ. ແມ່ນ ເຮົາຍັງບໍ່ຊຳນານເດ້. ເອົາໃໝ່ ເອົາໃໝ່ ເອົາມັນຕິດເລີຍ. ໂອ້ຍ ລອງແພຕົວໃໝ່ ເອົາແພໃໝ່. ເອົາແພໃຫຍ່ໄດ້ເດ້ ລາວຮ້າຍເດ້. ແພມັນໝື່ນ ແພສິນແບບນີ້. ແມ່ສອນບໍ່ຈັ່ງເປັນ? ບໍ່ ເບິ່ງເອົາ. ສົ່ງ ເຮົາຊິຫຍິບໄປໄດ້. ດີ ເບິ່ງ ຫຍິບບໍ່ມັນຂາດນະ. ຫຍິບໄດ້ບໍ່ເນາະ? ພີ່ນ້ອງເອີຍ ເອົາ ຢ່າແຫຼະ ຂ້ອຍເບິ່ງຄືຊິຍາກ. ຍາກບໍ່? ເຊັດແຫຍ່ບໍ່ຖືກ. ບີມາຫາຢູ່ບໍ່ມື້ນີ້? ຫຶ ບໍ່ມາຊ້ຳ. ບໍ່ໄດ້ມາມື້ນີ້. ຕົວະກັນວ່າຊິພາໄປໃສ່ບາດແລ້ວເລີຍຕິ? ແມ່ນ. ໂອ້ຍ ບ່າວບີເປັນຫຍັງ? ບ່າວບີຄົນຂີ້ຕົວະ. ບ່າວບີຂີ້ຕົວະ. ບ່າວບີຂີ້ຕົວະ. ລອງໃຫ້ເພິ່ນຫຍິບແບບລວບໆໄປເບິ່ງກ່ອນພີ່ນ້ອງເອີຍ. ເຮັດເຂັມແມ່ຫັກເດີ. ຢ້ານຢູ່. ໄປເຊົານະ ໄປ. ໂອ້ຍ ໄປ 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 ໄປ. ຢ້ານເຂັມອີ່ແມ່ຫັກ. ເອົາ ໃຜຊັ້ນນີ້? ສະບາຍດີ. ໃຜຊັ້ນນີ້? ໃບເຕີຍ. ໃບເຕີຍ. ໂດຍ. ໂອ້ ສາວໃບເຕີຍ. ຫອມຢູ່ບໍ່ແຫຼະ? ເອົາ ໃບເຕີຍຕ້ອງຫອມແດ່ເນາະ. ໂດຍ. ໄປ ໄປ ໄປ. ເຮືອນຊານກໍຍັງບໍ່ທັນມີເພດານເນາະ. ໂດຍ. ບໍ່ມີ. ໂອ້ ປວກກໍຂຶ້ນເລີຍ. ເຮືອນນີ້ເກັບ ວ່າງ່າຍແບບເອົາໄມ້ເກົ່າມາປະສົມໄມ້ໃໝ່ບໍ່? ແມ່ນ ໄມ້ບາງເທື່ອໄມ້ແຕ່ດົນ ຊື້ໄວ້ແຕ່ດົນແລ້ວນະ. ອໍ ແບບຫາກະມາເຮັດຕໍ່ເຕີມມັນ. ໂດຍ ໂດຍ ແຕ່ກີ້ຢູ່ເຮືອນກົກເຮືອນເຄົ້າແມ່ເຖົ້ານີ້ບໍ່? ໂດຍ. ແລ້ວຍ້າຍມານີ້. ໂດຍ. ໂດຍ ໂດຍ ມີແຕ່ ເອົາຜົວໄວໆເດີ ໃຫ້ເພິ່ນມາເຮັດເພດານໃຫ້. ໃຜຊິເອົາລະບັດນີ້? ເອົ້າ ບາບີ້ເດ້. ໂອ້ ຢ້ານບາບີ້ຂີ້ຕົວະ. ບາບີ້ຂີ້ຕົວະ. ຢ້ານແຕ່ລາວຂີ້ຕົວະ. ແຊັດຫາຢູ່ບໍ່ເຊົ້ານີ້? ແຊັດຢູ່. ເພິ່ນແຊັດມາຢູ່ບໍ່? ໂດຍ ແຊັດມາວ່າແນວໃດ? ເອົ້າ ແຊັດປົກກະຕິນີ້ແຫຼະ. ຖາມນັ້ນຖາມນີ້. ໂດຍ ຄືບໍ່ໄປໃສ່ບາດນຳກັນເຊົ້ານີ້? ບໍ່ໄດ້ໄປຊ້ຳ. ໄປ ໄປ ໄປ. ໂດຍ. ດຽວອ້າຍກໍຊິເມືອກ່ອນ ມີແຕ່ພາບ່າວເຈັບມາເບິ່ງ ມາຫຼິ້ນນຳຫັ້ນແຫຼະ ວ່າງ່າຍກໍໄດ້ ໂດຍ ມາພັກມາເຊົາ. ໂດຍ ອ້າຍຊິໄປວຽກຕໍ່ຫັ້ນນະ. ເຮັດຫຍັງນາງ? ບໍ່ ເຮັດຫຍັງ? ຫຼິ້ນເປັດນ້ອຍ. ປ່ອຍເປັດລົງຕົມ. ບໍ່ໄປເກັບບໍ່? ບໍ່ໄດ້ໄປເກັບເຫຼັກບໍ່? ເຈົ້າມາແຕ່ໃສ? ມື້ໃດໄປ? ແຊັດຫາກໍບໍ່ຕອບ. ບໍ່ຮູ້ ຖ້າໄປພ້ອມແມ່ບໍ່? ໂດຍ ໂດຍ ໂດຍ. ເອົາ ໄປ ຈັ່ງໃດກໍຢູ່ດີມີແຮງເດີ. ໂດຍ. ໃຫ້ເຈົ້າສົມຫວັງໃນຄວາມຮັກຄັ້ງນີ້ເດີ. ໂດຍ. ຢາກສົມຫວັງຢູ່ບໍ່ລະ? ກໍຢາກຫັ້ນແຫຼະ. ຢາກແຫຼະ. ໃຊ່ວ່າບາບີ້ຂີ້ຕົວະ? ຈັກແຫຼະ ຢ້ານລາວຕົວະ. 50 50. 50 50. ໂດຍ. ເຜື່ອໃຈໄວ້ໜ້ອຍໜຶ່ງເນາະ. ໂດຍ. ເອົາ ຈັ່ງໃດກໍຢູ່ດີມີແຮງເດີ. ໂດຍ. ມາ ອ້າຍຂໍໄມ້ນີ້. ໂດຍ. ໄປ ພີ່ນ້ອງເອີຍເນາະ ຢູ່ດີມີແຮງ ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ. ສະບາຍດີ.